ະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະກະສະຫວັດດີພໍ່ແມ່ພີ່ນ້ອງຢູ່ຝັ່ງໄທນຳເດີ. ມື້ນີ້ເຮົາມາແປງຄອງເນາະພີ່ນ້ອງ ໃກ້ຊິຮອດລະດູນາແຊງເນາະ ນາປັງເນາະ. ນີ້ພາກັນມາແປງຄອງກຽມສູ່ລະດູແລ້ວ ບັດນີ້ເຖິງຮອດລະດູນາແຊງແລ້ວເນາະ. ນາປີຫາກັນແລ້ວ ນາແຊງຕໍ່ມາອີກ. ອ້າວ ບໍ່ໄດ້ພັກບໍ່ໄດ້ຜ່ອນເລີຍ ແຕ່ບໍ່ເປັນຫຍັງເນາະ ສູ້ໆ ຊາວນາເຮົານີ້ເນາະ. ເພາະວ່າຫຍ້າມັນຫຼາຍເນາະ ນຳຄອງເນາະ. ນີ້ກໍຄືຫຍ້າທີ່ວ່າມັນເກີດຫວ່າງນາປີກີ້ນີ້ເນາະ ເພາະວ່ານາປີນະ ເຮົາບໍ່ໄດ້ໃຊ້ຄອງ ບໍ່ໄດ້ໃຊ້ນ້ຳຄອງເນາະ ຫຍ້າມັນກໍເລີຍຂຶ້ນຖ້ວມເບິດແຖວນີ້ເນາະ. ເວລາເຮົາເອົານ້ຳຄອງມາ ມັນກໍເຮັດໃຫ້ມັນໄປຊ້າເນາະ. ເຮົາກໍເລີຍພາກັນມາຖາກຖາງເນາະ ຊາວບ້ານເຮົາ ນາບໍລິເວນໃກ້ຄຽງຄອງນີ້ ພາກັນມາຖາກຖາງເບິດເນາະ. ຍັງໄກຢູ່ເນາະພີ່ນ້ອງເອີຍ ພຸ້ນ ພຸ້ນ ຮອດພຸ້ນແຫຼະພີ່ນ້ອງເອີຍ ພຸ້ນ ທາງຫຼັງກະສີແດງໆ ຫັ້ນນະ ພຸ້ນນະເນາະ. ອັນນີ້ກໍຄືນາຂອງຂ້າພະເຈົ້າເອງເນາະ ເລີຍເອົາຈັກຕັດຫຍ້າມາຕັດ. ຄັນຊິເອົາຄົນຫຼົກນີ້ກໍຄືຊິຫຼົກບໍ່ໄດ້ເນາະ ມັນຫຍ້າມັນຫຼາຍແຮງ ຫຍ້າຜືເນາະ. ມັນກໍມານຳນ້ຳຄອງຫັ້ນແຫຼະເນາະ ຫຍ້າຜືໂຕນີ້ມັນຂຶ້ນມາຈາກນ້ຳຊຸຍ ເລີຍເອົາຈັກຕັດຫຍ້າມາຕັດອອກ ຕັດແລ້ວກໍພາກັນຈູດແບບນີ້ເນາະ. ໂອ້ຍ ໄຟນີ້ອັນຕະລາຍ ລົມໆ ນີ້ເນາະ ຢ້ານມັນລາມເຂົ້າໄປໃນຕາເຟືອງນີ້. ຊ່ອຍກັນຮັກສາເນາະພີ່ນ້ອງ. ຕອນນີ້ກໍເວລາປະມານ 9 ໂມງເນາະພີ່ນ້ອງ 9 ໂມງປາຍໜ້ອຍໜຶ່ງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍພາກັນມາຖາກຖາງຫຍ້າອອກແຕ່ຄອງນ້ຳເນາະ. ໂອ້ຍ ເບິ່ງຫຍ້າພີ່ນ້ອງເອີຍ ພຸ້ນນະ ຫຍ້ານີ້ຄືແບບຫຼາຍແຮງເນາະ. ທີ່ຈິງຄອງນະມັນກວ້າງຢູ່ ແຕ່ວ່າຫຍ້ານີ້ມັນເກີດຕາມຄອງ ແລ້ວບໍ່ໄດ້ຖາງອອກຫຼາຍປີແລ້ວ ມັນເຮັດໃຫ້ຄອງນະມັນຮອມ ເວລາເປີດນ້ຳມາແລ້ວ ນ້ຳໄຫຼບໍ່ສະດວກ ມັນນານຮອດນາເນາະ. ຖ່າຍແຕ່ຜັກກູດໄທໄດ້. ໄປ ໄປລູກ. ຕອນນີ້ກະແປງໄດ້ມາເຄິ່ງທາງແລ້ວເນາະພີ່ນ້ອງ ແຕ່ວ່າມື້ນີ້ມັນຄືຊິບໍ່ສຳເລັດດອກເນາະ ແຕ່ວ່າເຮົາຊິໄດ້ພັກເບຣກຊະກ່ອນ. ຕອນນີ້ມັນກະໃກ້ທ່ຽງແລ້ວເນາະ ເຮົາກະມາຮອດນີ້ເນາະ. ເອົ້າ ຈັ່ງໃດກະຝາກກົດໄລ ກົດແຊ ກົດ Subscribe ເນາະ ໃຫ້ຊ່ອງໄກ່ DM Copy ເດີພີ່ນ້ອງ. ຊາວໄຮ່ຊາວນາກະແບບນີ້ແຫຼະເນາະ ແລ້ວພົບກັນໃໝ່ໃນຄລິບໜ້າເນາະ. ບາຍບາຍ.